ໄປ ໂອເຄ ພີ່ນ້ອງເອີຍ ມາ ທາງອ້າຍແກ້ວເພິ່ນກໍຊິເດີນທາງໄປຫາໃສ່ເບັດເນາະ ໄປຢາມ ໃສ່ໄວ້ແລ້ວ ໃສ່ໄວ້ແລ້ວ ໂດຍ ມີແຕ່ໄປຢາມເນາະ ໂດຍ ໄປເບິ່ງກັນພີ່ນ້ອງ ນີ້ ອ້າວ ພີ່ນ້ອງເອີຍ ຫຼັງຈາກມາແຕ່ຫາເຫັດມັນບໍ່ໄດ້ພີ່ນ້ອງເອີຍ ເຂົ້າໄປແປັບດຽວໜຶ່ງເນາະ ທີ່ຈິງເຫັດມັນອອກຢູ່ບ່ອນອື່ນພີ່ນ້ອງເອີຍ ແຕ່ວ່າແຖວນີ້ກໍມີຢູ່ ແຕ່ວ່າມັນບໍ່ຫຼາຍພີ່ນ້ອງເອີຍ ເພິ່ນກໍຊິມາອັດອັນນີ້ ເອົາແປ້ນອັດໄວ້ ແລ້ວກໍສັກໄວ້ເນາະ ອ້າຍແກ້ວ ອັນນັ້ນເດີ ຂວາງໄວ້ເດີ ຂວາງໄວ້ ແລ້ວເອົາດິນຊ້ວນຂຶ້ນມາໃສ່ ມາເປິໄວ້ ອັນນີ້ໃຊ່ໄໝ? ຂວາງໄວ້ ໂອ້ ປີກໄມ້ແດງດີເດ້ນີ້ ຂວາງໄວ້ ຂວາງໄວ້ແລ້ວກະ ໄປ ໂອເຄ ພີ່ນ້ອງເອີຍ ມາ ທາງອ້າຍແກ້ວເພິ່ນກໍຊິເດີນທາງໄປຫາໃສ່ເບັດເນາະ ໄປຢາມ ໃສ່ໄວ້ແລ້ວ ໃສ່ໄວ້ແລ້ວ ໂດຍ ມີແຕ່ໄປຢາມເນາະ ໂດຍ ໄປເບິ່ງກັນພີ່ນ້ອງ ນີ້ ບັນຍາກາດພີ່ນ້ອງເອີຍ ຜູ້ ຕາເວັນຂຶ້ນສູງແລ້ວ ເນີ້ຍ ຄືວ່າເຂົາຊິມາຮັບເຈົ້າໄປໄຖນາແລ້ວບໍ່ຈັກ? ບໍ່ ບໍ່ເຫັນເພິ່ນມາ ຂະໜາດປານນີ້ແລ້ວ ຊິຮອດ 8 ໂມງແລ້ວ ຄັນເພິ່ນບໍ່ມາ ມື້ອື່ນເຮົາກໍໄປເຮັດໝ່ອງໃໝ່ອີກ ໂອ້ ມັນມີຫຼາຍບ່ອນເນາະ ໂດຍ ອັນນີ້ກໍນັດກັບເພິ່ນນັ້ນແຫຼະ ເລີຍຖ້ານັ້ນນະ ໂດຍ ຂອງເພິ່ນວ່າມື້ອື່ນຕອນເຊົ້າຊິມາຮັບເດີວ່າ ອັນນີ້ກໍເທົ່າໃດລະ 7 ໂມງກວ່າແລ້ວ ຍັງບໍ່ເຫັນມາ ຖ້າເພິ່ນບໍ່ມາກໍ ໄປລຸ້ນນຳກັນວ່າເພິ່ນຊິໄດ້ບໍ່ພີ່ນ້ອງເອີຍ ຮຸຍ ໃຜໃສ່ເບັດອັນນັ້ນກະ ພຸ້ນ ເພິ່ນກໍໃສ່ເບັດຄືກັນບໍ່ຫາ? ຫາຫຍັງນະ? ເຈົ້າຊົ່ວ ນີ້ເບັດໃຜນີ້? ໂຕນີ້ ຂອເບີຍ ໂອ້ ເພິ່ນໃສ່ຢູ່ນີ້ເນາະ ໂອ້ ໃສ່ຢູ່ນີ້ເນາະ ຢ່າໄດ້ລູກ ເຊົາໄດ້ ບໍ່ເປັນຫຍັງ ປາບໍ່ທັນໄດ້ກິນ ລອງໃຫ້ລູກ ຢ່າລົງເດີ ຢ່າໄປເລ່ນກັບຫຽວກະ ເພິ່ນຈະຖອດໄວ້ ບໍ່ໝານແນ່ເລີຍແບບນີ້ ເຍືອນເຈົ້າເຈາະ ລ່ອນຊື່ໆ ບໍ? ແມ່ນນະ ໂອ້ຍ ບໍ່ຖືກ ອຸ້ຍ ຖືກກະປູ ກະປູແຫຼະເປັນຕົວກິນນະ ຕົວກິນລູກຕໍ່. ສຽງອີ່ຫຍັງຈອດໆ? ເອີຍ ນ້ຳ. ໂອ້ ເຂົາໃສ່ທໍ່ບໍ່ຢູ່ນີ້? ຕາກະນັ້ນກະຕ້ອງຫຼາຍ ທໍ່ ພີ່ນ້ອງເອີຍ. ດຽວມື້ແລງກ່ອນ ຊິໄປຫາໃສ່ໃໝ່ກ່ອນ. ມື້ແລງນີ້ເອົາເຫຍື່ອອັນນັ້ນດີກວ່າ. ເຫຍື່ອຂີ້ກະເດືອນເນາະ ແມ່ແກ້ວ. ຊິຈຸ່ມໃຫ້ແດ່ບໍ່? ອັນນີ້ນະ ເຫັດຫຍັງລຸງນະ? ເຫັດຫຍັງນີ້? ເຫັດລະໂງກ. ອໍ ພີ່ນ້ອງ ເຫັດລະໂງກເລີ່ມອອກແລ້ວນີ້ຫວ່າ. ໂອ້ຍ ຈົນມັນບານ. ແຖວໃດນີ້ຫະ? ແຖວປ່ານີ້ມີເສີຍ. ອ້າວ ແລ້ວເຮົາໄປຫາເຫັດບໍ່ໄດ້ບໍ່ ໄອ້ແກ້ວ? ມື້ນັ້ນກໍໄດ້ຫຼາຍພໍກິນຢູ່ເດ້. ເຈົ້າຫາໃສ? ນີ້ ແຖວນີ້ກໍມີເຫັດລະໂງກມື້ນະຫະ? ມີ. ເອີ ມີ ຫາກບໍ່ຫຼາຍ. ບໍ່ຫຼາຍ ກະດຳສີ່ຫ້າດອກ ມັນກໍມີຢູ່ດອກ. ເອີ ມັນຄົນມັນຫຼາຍ ບໍ່ຄືຕະກີ້ເນາະ. ແຕ່ບິດເຂົາ ນີ້ພີ່ນ້ອງ ເຫັດລະໂງກ. ເອີ. ໂອ້ ໃຊ່ແລ້ວ ໂຄກຫຼາຍອີ່ຫຼີ. ໄປບໍ່? ໂຄກເຮົາຢູ່ພຸ້ນ. ໂຄກທາງໃດ? ຫົວຕະຢາງ ພຸ້ນ ທາງພຸ້ນ ນາທອງນະ. ໄປບໍ່ແຫຼະມື້ນີ້? ເຮົາບໍ່ໄດ້ໄປໄຖນາ. ໄປແລ້ວບັດນີ້ ຂີ່ລົດຈັກກໍຕົວະ ລົດຈັກເຮົາກໍມີ. ກໍອອກພຸ້ນນະ ພໍ່ຊິງພຸ້ນແລ້ວ. ເອີ ໄປບໍ່ແຫຼະ? ໄປກໍໄປ. ຄຳວ່າເຂົາບໍ່ທັນມາເອົານະເນາະ. ຮະ? ເຂົາໄດ້ເງິນເຮັດນີ້. ແມ່ນ ເຂົາຂາຍໂລ 90 80 ເຂົາຂາຍ. ໂລລະແສນ. ຄືນໜຶ່ງສອງຜົວເມຍກໍລ້ານໜຶ່ງໂລດ. ໂຫ ອາລີເດ້ ໂລລະແສນກໍ 10 ໂລ. ເຂົາໄປຫາອັນນີ້ໃດ? ເຂົາຫາເຫັດ. ເອີ ເຈົ້າຫາໜໍ່ໄມ້ນຳເນາະລຸງເນາະ. ໄດ້ປາບໍ່? ບໍ່ນະ. ຫຼືພີ່ນ້ອງຢາມກ່ອນລະ. ເອີ ເຮັດຍາມມັນລະ. ແມ່ນ ບໍ່ຮອດເດືອນລົງເນາະ. ຄັນຍາມມັນລົງຈັກໜ້ອຍ. ເອີ ໂດຍ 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 ເພິ່ນ ເຈົ້າໄດ້ດຳນາບໍ່? ແລ້ວລະ. ສະແລ້ວກໍເຮົາໄປຊື້ເຂົ້າຈັກໜ້ອຍເນາະ ແລ້ວເຮົາກໍໄປຫາອັນ ໄປຖາມເບິ່ງອັນນັ້ນ ແລ້ວເຮົາກໍໄປຫາເຫັດເນາະ ຫຼືວ່າຈັ່ງໃດ? ແລ້ວແຕ່ໄດ້ພຸ້ນນະ ພໍ່ຊິງພຸ້ນຢູ່ໂຄກ ແຕ່ພໍແຮງເຮົາຊິອອກມາ ໂຄກ ໂຄກທາງພີ້ໄປໄດ້ບໍ່? ຢູ່ໃສ? ເຮົາໄປຫາທາງໂຄກຂອງພີ້ມີຢູ່ບໍ່? ໄປທາງພີ້. ວ່າຊິໄປໂຄກອັນບ້ານອັນຫຍັງ? ບໍ່ຕ້ອງໄຫວນີ້. ບໍ່ ເອີ ມີບໍ່? ຂ້ອຍກໍບໍ່ຈັກແລ້ວ ທາງພຸ້ນ ຈະໄປຫາທີ່ໃສເນາະ ກໍບໍ່ເຄີຍໄປ. ນະ ຄືນະ ເຂົາອັນນັ້ນນະ. ໂຊເລກຳລັງຫາເຫັດພີ່ນ້ອງເອີຍ ບາດນີ້ ເວລາກໍງົງເໝືອນຄົນພື້ນທີ່ເນາະ. ມື້ນັ້ນກໍເຕັມຖົງບັກໃຫຍ່ເນາະ ເຫັດລະໂງກ ແຕ່ກໍບໍ່ໄດ້ໂຕຈູມແລ້ວ. ໄປ ເຮົາຍ່າງລັດຂຶ້ນໄປນີ້ ແລ້ວເຮົາອອກໄປ ຈະວ່າມີຈັກດອກຈັ່ງໃດ ໄປ ໄປເບິ່ງໄປ ແລ້ວເຮົາກໍກັບເລີຍ. ເອົ້າ ໂຊກດີລຸງ ລຸງເລາະມາແຕ່ທາງໃດນີ້ຮະ? ເຮົາກໍແຖບນີ້ກໍມີແຕ່ນ້ຳຖ້ວມ ແລ້ວກໍເຫັດກໍມັນກໍບໍ່ອອກແລ້ວບັດນີ້. ປານນີ້ເຮົາຂຶ້ນໄປນີ້ນີ້ ເຫັດປົງມີນະ. ໂອ້ ອັນນີ້ນ້ຳຖ້ວມແຖວມັນເຄີຍອອກ ມັນກໍບໍ່ອອກ. ເອີ ແມ່ນ ນ້ຳຖ້ວມມື້ນັ້ນເດ້. ວ່າ ໂອ້ ກິນຕະຫຼາດ. ເຫັດ ເອີ ເຫັດປົງ. ມື້ນັ້ນຂ້ອຍກໍໄປເອົາໃນຫັ້ນນະ ໂດຍ ໄດ້ພໍແກງຢູ່. ລາດອກໄມ້ ບາດຈະປົງໄວ້. ແລ້ວມັນ ຕອນນີ້ນ້ຳມັນຖ້ວມແລ້ວ. ນ້ຳມັນຖ້ວມແລ້ວເນາະລຸງເນາະ. ແມ່ນ. ນ້ຳເຂົາວ່າຈັ່ງເຮັດຢ່າງນີ້ກໍ ກໍແຖວແນວພວກກໍນັບແລ້ວ ເຈົ້າຂອງນະ. ເຫັດປົງແຈ້ວຂ້ອຍ. ເອີ ໄປ ໄປເລາະເບິ່ງເຫັດໄປບາດນີ້ແກ້ວ. ນີ້ຂຶ້ນໄປເລາະທາງນີ້. ໄປລູກໄປ ມາ ຂຶ້ນຫຼັງມາ. ອ່ະ ພີ່ນ້ອງເອີຍ ຊິໄປເລາະເບິ່ງອັນເຫັດລະໂງກກ່ອນ ມັນເປັນຈັ່ງໃດປີນີ້. ຍັງບໍ່ທັນເຫັນໜ້າເຫັດລະໂງກຢູ່ພີ່ນ້ອງເອີຍ. ບໍ່ລະ ມາແຕ່ຄາວຽກ ກໍເລີຍບໍ່ໄດ້ພາແກ້ວໄປເລາະຫາເບິ່ງ. ນີ້ໃນປ່ານີ້ແຫຼະເພິ່ນວ່າ ຖ້າມີມັນຈະຂຶ້ນບານເລີຍພີ່ນ້ອງເອີຍ ແນມເຫັນເລີຍ. ຫາເລາະເບິ່ງກ່ອນ. ໃນປ່ານີ້ມີແຕ່ປົກກະຕິພີ່ນ້ອງ ປ່າໂຄກເຫັດລະໂງກ. ເຫັດລະໂງກກຳລັງບານພີ່ນ້ອງເອີຍ. ບໍ່ຮູ້ວ່າແຖວນີ້ມີບໍ່. ບໍ່ເຫັນພີ່ນ້ອງເອີຍ. ແຖວໃດແດ່ມັນມີ ໄອ້ແກ້ວ? ໃນປ່ານີ້ເຄີຍມີບໍ່? ໄປ ເຂົ້າໄປຫາເລາະເບິ່ງປະ. ຢາກເຫັນໜ້າເຫັດລະໂງກ ແບບວ່າປີນີ້ຍັງບໍ່ທັນໄດ້ເຫັນຢູ່ພີ່ນ້ອງເອີຍ. ນີ້ໆ ເຂົ້າດອນຕົວນີ້ລະ. ຕົວດອນຕົວນີ້ບໍ່? ມັນຄືຊິດອກບັກໃຫຍ່ເນາະ. ເຫັນແຕ່ມັນເປັນໄຂ່ຫັ້ນ ເອົາໄຂ່ມັນແຊບ. ເມື່ອຍພີ່ນ້ອງເອີຍ. ຂຶ້ນໄປຫາກ່ອນແມ່ໄປ. ດຽວມັນຢ້ານແລ້ວ ມັນແຕ່ນຕອດມັນມື້ນັ້ນ ມັນບໍ່ໄປແລ້ວ ເມືອກ່ອນແລ້ວ. ເມືອກ່ອນຕິ ວາງແຕ່ນຕອດນະ ເພິ່ນວ່ານະ. ເອົາ ເຂົ້າໄປເລາະເບິ່ງນີ້ແຫຼະເນາະ ຊົງຊິມີ ອຸ້ຍ ຕົວ ເຫັດປວກໄດ້ຫຼາຍ ແຕ່ເຫັດລະໂງກມັນອອກຢູ່ ແຕ່ມັນຄົນມັນຫຼາຍເນາະ ຄືເກົ່າເນາະ. ເລາະເບິ່ງພີ່ນ້ອງເອີຍ. ຮະ ດຽວເດີ. ເຂົ້າມາໃນປ່າພີ່ນ້ອງ. ເຫັດປວກນີ້ບໍ່ ຍາມໃດມັນຊິອອກເຫັດປວກ? ເດີ ມັນເກົ່າເດີ. ໄວ້ແກ້ວ ຍາມໃດເຫັນຊິອອກເຫັດປວກເອງ? ເຫັດປວກນີ້ ແຕ່ຍາມນີ້ ຍາມເຫັດລະໂງກຍາມນີ້ເນາະ. ໂດຍ. ດຽວເຮົາໄປຫາບ່ອນເຫັດລະໂງກອອກອີ່ຫຼີ ຄືຊິຄັກເນາະ. ເຂົາວ່າເຂົາຫາໄດ້ຄືນລະເປັນລ້ານອີ່ຫຼີເນາະ. ໄດ້ ລ້ານສອງລ້ານ. ອັນລະແສນນະ. ໂລລະແສນ. ແມ່ນ ກໍມື້ໜຶ່ງກໍບໍ່ຕ່ຳລະ 10 ໂລນະ ກໍລ້ານນັ້ນແຫຼະ. ເນາະ. ແມ່ນ ຢູ່ແຂວງເຂົາກໍຊິເອົາເງິນເຮັດນາພໍສິ່ງນັ້ນນະ. ໂອ້ ຢູ່ພຸ້ນໄດ໋ ກໍອອກໄປພຸ້ນລະ ຈັ່ງໃດ. ອັນນີ້ຄືບໍ່ເຫັນເນາະ. ບໍ່ເຫັນ ສະແດງບໍ່ມີເດີພີ່ນ້ອງເອີຍ. ຍອມຮັບເລີຍວ່າແຖວນີ້ມັນ ມັນມີຄືກັນ ສຸດວ່າແຕ່ຄົນເຮົາເບິ່ງນີ້. ມັນອອກຢູ່ ແຕ່ວ່າເພິ່ນຫາແຕ່ເຊົ້າເນາະ. ສວຍແລ້ວເຮົາຈັ່ງມາຫາ ມັນກໍບໍ່ໄດ້ເນາະ. ບໍ່ແມ່ນຄືເຫັດປວກເດ້ ມັນຫາແບບມັນອອກຕະຫຼອດເນາະ ໝູ່ເກົ່າ. ເຮົາຊິຫາຈັ່ງໃດລະວະ ແລ້ວຊິໄດ້ເຫັນໜ້າເຫັດລະໂງກ. ຊິໄປຕໍ່ອີກໄໝ? ນີ້ໆ ໄປຕໍ່ອີກນີ້ ໄປອີກດອນນີ້ ເບິ່ງ ເຂົາບໍ່ເຫັນດອນນີ້ ເຮົາຈັ່ງໄປວາງແຜນກັນໃໝ່. ໄປນາພໍສິງກໍໄປພຸ້ນ ແຕ່ຊ່ຳເຮົາໄປຫາເຫັດປະມານ 1 ໂມງເຊົ້າບໍ ໄປຮອດພຸ້ນແຕ່ເຊົ້າໆ ຄື ມັນຕ້ອງລຸຍກາງຄືນເລີຍບໍ ເຮົາວ່າ? ແມ່ນ 1 ໂມງເຊົ້າພີ່ນ້ອງ. ເຂົາຫາເຫຍື່ອງ ຫາປວກຄືກັນນັ້ນແຫຼະ. ເຂົາກໍເຫຍື່ອງເອົາຄືກັນເນາະ. ໂດຍ ໂອ້ຍ ຫາເຫັດລະໂງກກວ່າເຫັດປວກອີກມ່ວນ. ມັນເປັນໃດ? ເອົາ ວ່າເຮົາເຫຍື່ອງປຶບ ເຮົາກໍເຫັນຂາວແລ້ວເນາະ. ຂາວຫຸ່ງເລີຍຊິ. ໂອ້ຍ ເພິ່ນຕ້ອງເຫຍື່ອງເອົາຕິນີ້. ສະເພາະແລ້ວເຮົາຫາຈັ່ງບໍ່ໄດ້ເນາະ. ຫາຕອນເຊົ້າເພິ່ນກໍໄດ້ທັນຢູ່ ມີແຕ່ເຫັດບານເນາະ. ອີຫຍັງ? ເຫັດບານກໍເອົາຕົວນີ້. ເຮີ້ຍ ຕົວຫຍັງ? ອັນນັ້ນ ມັນຕົກລົງມາບໍ່ນີ້? ແມ່ນ ເຜິ້ງອີຫຍັງ? ເຮີ້ຍ ຫັກລົງມາບໍ່ນີ້? ກິນໄດ້ ໄດ້ນ້ຳມັນໄດ໋. ເຜິ້ງໂກນຕົວນີ້. ແມ່ນ. ເຮີ້ຍ ແມ່ນ ເຜິ້ງໂກນ. ມັນຫັກລົງມານີ້. ນັ້ນນະ ນ້ຳມັນຫັ້ນ ຂ້ອຍວ່າໃນຫັ້ນລະມັນຢູ່. ໂອ້ ເຕັມເລີຍນູ່ນນະ ຫົວນ້ຳ. ມີບໍ່? ໂອເຄ ມີນ້ຳ ມີ ອຸ້ຍ ຕົກໃຈ. ເພິ່ງນະ. ເອົາ ພີ່ນ້ອງເອີຍ ຫຼັງຈາກກັນເບິ່ງແລ້ວບໍ່ເຫັນແລ້ວກະຊິພາກັນອອກກ່ອນ ພີ່ນ້ອງເອີຍ. ເນາະ ບ່າວຫຼ້າຊິພາກັນອອກກ່ອນ. ໂອເຄພີ່ນ້ອງ. ອ້າວ ພີ່ນ້ອງເອີຍ ຫຼັງຈາກມາແຕ່ຫາເຫັດມັນບໍ່ໄດ້ພີ່ນ້ອງເອີຍ ເຂົ້າໄປແປັບດຽວໜຶ່ງເນາະ. ທີ່ຈິງເຫັດມັນອອກຢູ່ບ່ອນອື່ນພີ່ນ້ອງເອີຍ ແຕ່ວ່າແຖວນີ້ກໍມີຢູ່ ແຕ່ວ່າມັນບໍ່ຫຼາຍພີ່ນ້ອງເອີຍ. ເພິ່ນກໍຊິມາອັດອັນນີ້ ເອົາແປ້ນອັດໄວ້ ແລ້ວກໍສັກໄວ້ເນາະ ໄອ້ແກ້ວ. ອັນນັ້ນເດີ ຂວາງໄວ້ເດີ ຂວາງໄວ້ ແລ້ວເອົາດິນຊ້ວນຂຶ້ນມາໃສ່ ມາເປິໄວ້. ອັນນີ້ໃຊ່ໄໝ? ຂວາງໄວ້. ໂອ້ ປີກໄມ້ແດງດີເດ້ນີ້. ຂວາງໄວ້ ຂວາງໄວ້ ແລ້ວກະເອົາໄມ້ມາສັກໆ ຢຽບລົງໄປ ຢຽບໄປ ຢຽບໄປໃຫ້ມັນແໜ້ນນະ. ເພາະວ່ານີ້ທີ່ດິນເຂົາຖົມໃໝ່. ກະແທກລົງຂອງໄວ້ ຫຼືວ່າຂຸດເປັນຮ່ອງລົງກໍໄດ້ຂ້າງໆ. ນີ້ຖ້າຈະປ່ອຍໄວ້ຊີ້ ມັນຊິເປັນຄອງລົງໄປຊີ້ເລີຍໃດ໋. ຝົນຕົກມາມັນກໍຊິເຊາະຄູ່ມື້ ຄູ່ມື້ ຄູ່ມື້ ມັນກໍລົງຫຼຸມໝົດເລີຍ. ໂດຍ. ແຕ່ຂຸດລະປ້ານໄວ້ແນວຕັ້ງ ຂຸດຮ່ອງລົງໄວ້ວັນນີ້ ແລ້ວກໍເອົາໄມ້ສອດລົງໄປຫາ ເອົາໄວ້ຂວາງໄວ້ ແລ້ວກໍເກັບອັນນັ້ນໄວ້ຕອກຫຼັກຂັ້ນໄວ້ ນັ້ນແຫຼະ ແລ້ວເຈົ້າກໍເອົາດິນຂຶ້ນມາຖົມໆ ເປິໆໄວ້ ແລ້ວກໍ ສອງຜົວເມຍເພິ່ນກໍຊ່ວຍກັນເຮັດພີ່ນ້ອງເອີຍ. ຄັນໄດ້ເສດນະກໍເອົາມາໃສ່ໂລດ ເສດໄມ້ເສດຕອກ. ບັດໃຫ້ມັນແຫ້ງມາແລ້ວ ເຮົາກໍໃສ່ອັນນັ້ນບັດນີ້ ເຮົາກໍໃສ່ອັນນະ. ມື້ສາວວັນເພິ່ນກໍຊິເອົາດິນຂຶ້ນມາ ໃສ່ກັນເຈື່ອນໄວ້ ຕັ້ງຂຶ້ນໃໝ່ໄວ້ນະເຈົ້າ ຕັ້ງຂຶ້ນ. ແລ້ວກໍຢຽບລົງອີກ ກະແທກລົງໄປ ເອົາອອກ ກະແທກລົງໄປໃຫ້ມັນແໜ້ນໆ ຫັ້ນເດ ແລ້ວກໍເອົາດິນໃສ່ໃຫ້ມັນເຕັມເລີຍບັດນີ້ ຫາເກັບເສດໄມ້ເສດຕອກໃສ່. ນີ້ເສດຂະຍົງຂະຫຍະໝູ່ນີ້ ພໍໄດ້ກັ້ນນ້ຳໄວ້. ເອົາໄປອຸດໄວ້ ອຸດໄວ້ແລ້ວກໍເອົາດິນຖົມເລີຍ. ເອົາກະສອບນີ້ໃສ່ດິນແລ້ວກໍອຸດໄວ້ຫັ້ນນະ ແຮງດີແຫຼະ. ສອບຖ່ານນະ ໃສ່ດິນແລ້ວກໍຍໍເປິໄວ້ນີ້. ຕັ້ງໄວ້ນີ້ຫັ້ນແຫຼະ ກໍໃຫ້ເມຍເຈົ້າຊ້ວນໃສ່ນີ້ ແລ້ວກໍຢຽບລົງໄປ. ນັ້ນແຫຼະ ບາດນີ້ດິນເຈົ້າມັນກໍຊິບໍ່ເຈື່ອນໜີໄປໃສບາດນີ້ແມ່ນບໍ່? ທີ່ສຳຄັນໃຫ້ເຈົ້າເອົາຫຍ້າມາປູກໄວ້ ຖ້າມີຫົວຫຍ້າແລ້ວ ແລ້ວເລີຍແລ້ວບາດນີ້. ຢຽບລົງໄປ. ຫາເສດໄມ້ມາໃສ່ດູ. ປູກກ້ອນຫີນໃຫຍ່ໆ ກ້ອນຫີນໃຫຍ່ໆ ນີ້ແມ່ນີ້ເອີ. ເພາະວ່ານ້ຳຈາກຊາຍຄາເຈົ້າມັນໄຫຼລົງມານີ້ ມັນຊິລົງມານີ້ບ່ອນດຽວເນາະ. ແມ່ນ. ດິນມັນຍັງບໍ່ແຈບຄັກປານໃດເດ້ ມັນອ່ອນໆ ວ່າຊິມັນແຮງພັດພາງ່າຍດິນ. ນັ້ນແຫຼະ ເຮົາວ່າຊິຝັງຫຼັກ ບໍ່ກໍຂຸດໄວ້ລຽບຮ້ອຍເບິ່ງນະ. ນະ ດິນໃໝ່ໆ ບໍ່ໃຫ້ມັນ ຝົນບໍ່ຕົກໃສ່ນັ້ນ ມັນແໜ້ນນະ ເຮົາ ເຮີ້ຍນະ ເບິ່ງນະ. ດຽວມັນກໍລົ້ມລົງຄືເກົ່າ. ຈະຂຸດຊິເລິກໆນຳແດ່ເດີ ເວລາຝັງ. ພໍດີໄດ້ຂຸດ. ນັ້ນແຫຼະ ເພາະວ່າດິນເຂົາຝັງໃໝ່ໆ. ແມ່ນ. ມັນບໍ່ຢາກແຈບປານໃດເດ້ ພີ່ນ້ອງ. ບໍ່ ເລິກແລ້ວຄ່ອຍຂຸດໄວ້. ນີ້ ຂຸດໄວ້ເລິກຢູ່. ແຕ່ກໍໄດ້ດິນໃໝ່ເນາະ. ເຈົ້າປ້ານໂລດເດ້ ບ່ອນໃດມັນເປັນຮ່ອມນ້ຳນະ ເຈົ້າກໍປ້ານໄວ້ ປ້ານໄວ້ໂລດ. ເອົາຕີນເຮົານີ້ຢຽບອັດໆເຂົ້າໄປ ຖິ້ມເຂົ້າໄປໜ້ອຍ. ນີ້ ມັນກໍຢູ່ເອງມັນນະ ເຂົາເຈົ້າເຮັດແບບຊີ້. ຖ້າເຮົາແນມເຫັນແລ້ວບໍ່ເຮັດນະ ປ່ອຍໄປເລື້ອຍໆ ມັນກໍເປັນເຫວໃຫຍ່ເດ້ບາດນີ້. ນັ້ນເດ ກໍເປັນຮ່ອງເປັນເຫວເຂົ້າໄວ້ບາດນີ້. ທາງເມຍເພິ່ນກໍເຮັດ. ເອີຍລູກ ຢາກໄດ້ຢາກມີ ມັນຕ້ອງແບບນີ້ເນາະ. ພີ່ນ້ອງເອີຍ ອັນນີ້ໄວ້ເຮັດພື້ນ. ບໍ່ເຮັດພື້ນກໍອັດນ້ຳໄວ້ແຫຼະ ກັ້ນນ້ຳບໍ່ໄດ້ ມັນຊິອັນນີ້ ອັນນີ້ກໍເປັນທາງນ້ຳໄດ໋ນີ້ ບ່ອນຕີນລົດໄຖ. ເອົາໄວ້ນັ້ນນະ. ເອີຍ ກົກກ້ວຍເປັນຫຍັງຫັ້ນນະ? ແມ່ນ. ໄກ່ຈິກບໍ່ ຫຼືຄົນຈິກ? ຈັກ ຄົນຈິກຫຼືໄກ່ຈິກວ່າຊັ້ນ. ຄົນນີ້ລະ ເດັກນ້ອຍເດ້ວ່າໄປຢູ່ ແມ່ນພຸ້ນ ມານ້ອຍໆນະ. ຊິໄດ້ກິນແລ້ວບໍ່ບັດນີ້? ອັນນັ້ນມີແຕ່ຢຽບລົງໂລດວ່າແກ້ວ ຢຽບລົງນີ້ໆ ຂອບມັນນີ້ ໃຫ້ເຈົ້າເອົາປ້ານ ປ້ານ ເປິ ເປິໄວ້ ເອີ ນີ້ໆ ເປິ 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 ເປິໄວ້ ຄືເຮົາວ່າກັນນະ. ນີ້ແມ່ ນີ້ແມ່. ອັນນີ້ ນີ້ແມ່ລູກ ຈະເຫັນບ່ອນດິນມັນຕ່ຳລົງວ່າແຖວຕີນເຈົ້າ ຊວນເປິຂຶ້ນມາໃຫ້ເບິດເລີຍ. ເອີ ນີ້ໆໆໆ ເຂົາມີຊ້ອນສອງດວງ ມີຈົກກໍໄດ້ ດຶງເຂ່ຍຂຶ້ນມາໃສ່ ເຂ່ຍຂຶ້ນມາ ຄືເຮົາປ້ານຄັນນານີ້ ເປິເລາະໄປ. ຈົກເຮົາຢູ່ໃສວະ? ຈົກພຸ້ນໃນອິດນະ. ມັນແຂງນີ້ ເອົາຈົກຊານລົງ. ເອີ ເອົາຈົກຂຸດແລ້ວກໍເປິໃສ່ ເປິໃສ່. ເຈົ້າເຄີຍປ້ານຄັນນາບໍ່ແກ້ວ? ນັ້ນແຫຼະ ແບບຊັ້ນແຫຼະ ມັນກໍຊິໄດ້ແໜ້ນເຂົ້າໄດ້ບາດນີ້ເນາະ. ເອົາ ໂອເຄ ພີ່ນ້ອງເອີຍ ກໍຊິເບິ່ງເພິ່ນຊວນຕໍ່ໄປເນາະ. ເອີ ນີ້ດິນມັນບໍ່ສະເໝີກັນນີ້ ບໍ່ ເຈົ້າຂຸດຕ່ຳໆພຸ້ນລົງໄປ ບໍ່ຂຸດເຈາະໆເດ້ ມັນກໍ ໂອ້ ໄປຂຸດພຸ້ນ ພຸ້ນໂນນ ເອີ ນັ້ນແຫຼະ ຫັ້ນເດ ນີ້ຄືປ້ານຄັນນານີ້ ທັບຕີນເຈົ້າຂອງເນາະ ລະວັງເດີ. ນີ້ແຖວມຸ້ງຕີນເຈົ້ານີ້ມັນຫຼຸບແຮງ ເຊິ່ງໄປພຸ້ນ ໃນແດນເຈົ້ານີ້. ຖ້າເຈົ້າເຮັດຄູ່ມື້ນີ້ ມັນກໍສ່ຳແລ້ວ ປ້ານຄັນນາ ມັນກໍໃຫຍ່ຂຶ້ນເອງມັນແຫຼະ. ເອີ ອັນນັ້ນປ່ອຍມັນໂລດ ມັນກ້ານນ້ຳ. ນີ້ແມ່ລູກ ເອີ ເຈົ້າຂຸດໃສ່ວ່າຊັ້ນແຫຼະ. ຫຍັງ? ນີ້ມັນເລ່ນນາດິວນີ້ ນາດິວເລ່ນມາ ມາລົງ ມາລົງມາ. ເອີ ຄັກແລ້ວບັດນີ້ ລູກ ນະ ເຫັນບໍ່? ວ້າ ຊິໄດ້ເຮັດຫຍັງນີ້ແບບນີ້. ຖ້າມີຫົວຫຍ້າແລ້ວເຮົາມາປູກໃສ່ ໂອ້ຍ ງາມເລີຍທີນີ້. ມັນຢູ່ເລີຍໄດ໋. ເອີ ມັນຢູ່ເລີຍປານນີ້ ຝົນຕົກມາມັນກໍນ້ຳໄຫຼຜ່ານເດ້ ໄຫຼຜ່ານໃບຫຍ້າ. ກໍເຮົາປູກຫົວຊິງໄຄໃສ່ກໍໄດ້ ເຮົາເວົ້າກັນ. ເອີ ນີ້ມັນກໍບໍ່ເຊາະເລີຍ ຖ້າຈະຖົມໄດ້ວ່າຊິຄັກຢູ່ນີ້. ກະຖືບລົງໄປຊັ້ນແຫຼະ. ໂຕນີ້ປ່ອຍມັນໂລດ ໂຕນີ້ບໍ່ຕ້ອງຖົມມາຊິ ບໍ່ ປະໂລດ. ມັນຊິເປັນ ບໍ່ເຈົ້າລົງມາຖົມ ມັນຊິເຊາະໄປເລື້ອຍໆແລ້ວບັດນີ້. ອ້າວ ບໍ່ຖົມນ້ຳມັນຊິລົງມາກະຂາດຄືເກົ່ານີ້ ມັນມາໂຮມຢູ່ນີ້. ແມ່ງຖົມຖິ້ມໂລດ ຜູ້ໃຫ້ມັນໄປທາງ ເອີ ຈະ ເອີ ໃຫ້ມັນໜ້າມັນສະເໝີກັນຊະ. ເອີ ໃຫ້ມັນສະເໝີກັນ ໃຫ້ໜ້າມັນລາບ. ຄັນວ່າມັນເຊາະນ້ຳມັນມາຂັງຢູ່ນີ້ ອັນນີ້ຂາດຄືເກົ່າ. ແລ້ວກໍເຈົ້າເອົາລົດເຂັນຍູ້ມາຖົມເທື່ອລະໜ້ອຍ ເທື່ອລະໜ້ອຍເດີ. ໂດຍ ແຕ່ລະມື້ ບ່ອນໃດມັນເປື້ອນລະຖົມໄປ ຖົມໄປຄືຊັ້ນນະ. ເພາະວ່ານ້ຳເຮົາອາບນ້ຳມັນກໍຊິໄຫຼລົງມານີ້ນີ້. ສິ່ງສຳຄັນພຸ້ນ ດິນຢູ່ລຸ່ມພຸ້ນແຫຼະ ເອົາດຶງ. ເດີ ຂຶ້ນມາ ຄວາມບໍ່ທັນໄດ້ເຮັດຕາໜ່າງນີ້ ເຈົ້າກໍມີໂອກາດໄດ້ດິນທາງນັ້ນຂຶ້ນມາແມ່ນບໍ່ແຫຼະ? ຖ້າເຈົ້າໃສ່ຕາໜ່າງແລ້ວ ແລ້ວເຈົ້າເບິດໂອກາດໄດ້ບັດນີ້ເນາະ ບໍ່ໄດ້ດິນຂ້າງນັ້ນຂຶ້ນມາເດ້. ເອີ ນັ້ນແຫຼະ ແຖວໂນ້ນແຖວນັ້ນຫາ ຂຸດຂຶ້ນມາໄດ້ເບິດແຫຼະ ມາຖົມນີ້. ຢ່າລົງໄປນ້ຳເລິກເດີ. ຕໍ່ໄປກໍຊິໃຫ້ເພິ່ນໃສ່ຕາໜ່າງພີ່ນ້ອງ ຖ້າເພິ່ນເຮັດແລ້ວເນາະ ຄູ່ນີ້ເນາະ ໃສ່ເພິ່ນໃສ່ຕາໜ່າງໃຫ້ເບິດເລີຍ. ເອົາ ໂອເຄພີ່ນ້ອງເອີຍ ຄັນມັນແດດມັນນາຍແຫຼະ ກໍຊິໃຫ້ເພິ່ນພັກຜ່ອນກ່ອນ ມັນອາກາດເຢັນໆ ຈັ່ງຊິໃຫ້ເພິ່ນເຮັດໃໝ່ອີກທີໜຶ່ງພີ່ນ້ອງເອີຍ. ທາງເບິ່ງວ່າແກ້ວກໍຍັງບໍ່ເຫັນມີໃຜມາຊວນໄປເຮັດນາຢູ່ພຸ້ນນະ ກໍມີແຕ່ວ່າ ແຕ່ເຊົ້າແລ້ວນີ້ຂ້ອຍ ຄລິບຕໍ່ໄປເຮົາຊິພາເພິ່ນໄປຊື້ເຂົ້າກ່ອນພີ່ນ້ອງເອີຍ. ເອົາ ໂອເຄເນາະ ພໍ້ກັນໃໝ່ອີກຄລິບໜ້າ. ໃສ່ລົດເຄນ. ໂດຍ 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 ເຈົ້າຊິເອົາທາງດິນທາງໃດນະ? ພຸ້ນທາງນອກ. ເອີ ນັ້ນແຫຼະ ເອົາມາໃສ່ລົດເຄນມາຖົມໆໆໆຂຶ້ນໄປນີ້. ຖົມນີ້. ເຫັນບໍ່ ເວລານັ້ນກໍ ນ້ຳມັນກໍຊິແລ່ນກາຍມາເລີຍ ມັນກໍບໍ່ເປັນບຸງ. ໃຫ້ມັນລົງພີ້ກໍໄດ້. ມັນກໍສະອາດ ມັນບໍ່ເປັນບຸງ. ຖົມແຕ່ພຸ້ນມາ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກໍໄປຕິດຕາມຕອນຕໍ່ໄປວ່າລະຊິເຮັດຫຍັງເນາະ ກ່ຽວກັບທາງອ້າຍແກ້ວ ແລ້ວກໍຊິໄດ້ໄປຊ່ອຍທາງອ້າຍອີ່ຫຍັງນະ ຜູ້ຢູ່ຜູ້ດຽວ ເປັນໄຂ້ຢູ່ ເພິ່ນກໍແນະນຳເຂົ້າມາຢູ່ເນາະ ພີ່ນ້ອງເນາະ FC ເພິ່ນແນະນຳມາ ບໍ່ຫຼາໃຫ້ໄປຖ່າຍເນາະ ບໍ່ຫຼາຊິລອງໄປສອບຖາມເບິ່ງເລື່ອງລາວຊີວິດຂອງເພິ່ນວ່າຊິເປັນຈັ່ງໃດຕໍ່ ພີ່ນ້ອງເອີຍ. ໂປດຕິດຕາມຕອນຕໍ່ໄປ ພໍ້ກັນໃໝ່ຄລິບໜ້າ ພີ່ນ້ອງເອີຍ. ບາຍບາຍເດີ ບາຍບາຍ ຂໍກ່າວຄຳວ່າສະບາຍດີເດີ.